ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ເຮົາຈະນຳສະເໜີເລື່ອງລາວຕ່າງໆ ຫຼືວ່າພິທີກຳຕ່າງໆ ຫຼືວ່າວິຖີຊີວິດການຫາຢູ່ຫາກິນ ແມ່ນຫຍັງຢູ່ພູຢູ່ປ່າ ຕາມສະໄຕຂອງຊົນເຜົ່າອາຄາເນາະ ໃຫ້ທ່ານຜູ້ຊົມໄດ້ຮັບໄດ້ຊົມນຳກັນ. ວັນນີ້ເຮົາຊິພາທຸກຄົນໄປສ້າງເຮືອນຫໍຂອງບ່າວສາວເດີທຸກຄົນເດີ. ມານີ້ ຄືຕອນນີ້ກໍເປັນຊ່ວງທີ່ຊາວບ້ານເຂົາຕີເຂົ້າຕີນ້ຳແລ້ວເນາະ, ເຮົາກໍຈະ ນີ້ ເຫັນຊາວບ້ານເຂົາກຳລັງຂຸດດິນກຽມສ້າງບ້ານກັນ ແລ້ວກໍເຫັນອາມ່າກຳລັງ ເຫັນບໍ່? ສ້າງເຮືອນຫໍໃຫ້ເຮົາ. ດຽວຊິອະທິບາຍລາຍລະອຽດໃຫ້ທຸກຄົນໄດ້ຟັງກັນເນາະ. ໄປ ເອົາໄປ. ນີ້ ຕອນນີ້ອາມ່າກຳລັງສ້າງນີ້ ອັນນີ້ເນາະ ເຮືອນຫໍ. ຄືມື້ກີ້ເຮົາຕອນເລີ່ມຕົ້ນຄລິບເຮົາ ອັນນັ້ນເນາະ ເຮົາເວົ້າວ່າເຮືອນຫໍ ຄືທີ່ຈິງຕົວນີ້ຄືບ່ອນທີ່ເອົາໄວ້ເຂົ້າເປືອກ ເພາະວ່າລະຕອນນີ້ເຮົາກໍຕີເຂົ້າຕີນ້ຳແລ້ວລະເນາະ, ເຮົາກໍຈະສ້າງນີ້ແຫຼະ ເລົ້າເຂົ້າເນາະ, ພາສາລາວເອີ້ນວ່າເລົ້າເຂົ້າເນາະ, ບ່ອນທີ່ເກັບ ຫຼືວ່າສ້າງເຂົ້າເປືອກນັ້ນແຫຼະທຸກຄົນ. ແຕ່ວ່າມັນມີ ຄັນເວົ້າເຖິງຊົນເຜົ່າອາຄາແລ້ວ ມັນຈະມີເລື່ອງກ່ຽວພັນກັບຕົວນີ້ຄືກັນເນາະ. ຄືຂ້ອຍໃນນາມທີ່ເຄີຍເປັນ ແບບວ່າເຄີຍສຶກສາເລື່ອງກ່ຽວກັບອາຄາເນາະ ມາຫຼາຍໆເນາະ, ເວົ້າງ່າຍໆຄືເປັນນັກວິຊາການອາຄາ ແບບວ່າກ່ຽວກັບ ສຶກສາກ່ຽວກັບຊົນເຜົ່າອາຄາຜູ້ໜຶ່ງເດີທຸກຄົນເດີ, ບໍ່ແມ່ນທຳມະດາເດ້. ກະເຄີຍໃຫ້ຂໍ້ມູນຫຼາຍໆຢ່າງໃຫ້ກັບທາງ ບໍ່ວ່າທາງແຂວງບໍ ທາງຜົ້ງສາລີບໍ ນີ້ກໍເຄີຍໃຫ້ຂໍ້ມູນ ຫຼືວ່າເຄີຍຂຽນປະຫວັດແມ່ນຫຍັງກ່ຽວກັບຊົນເຜົ່າອາຄາເນາະ ລົງຫຼາຍໆເທື່ອຫຼາຍໆຄັ້ງຢູ່ ແລ້ວກໍສຶກສາຫຼາຍພໍສົມຄວນເນາະ. ຈາກທີ່ການສຶກສາມາ ຕ້ອງບອກເລີຍວ່າຊົນເຜົ່າອາຄາເນາະ ມັນມີຫຼາຍ ມັນຈະມີຊົນເຜົ່າຍ່ອຍໆອອກໄປ ຫຼືວ່າເອີ້ນວ່າແຊງເນາະ, ມັນຈະມີຊົນເຜົ່າອາຄາອອກໄປຫຼາຍໆແຊງເນາະ ແລະ ເຊິ່ງແຕ່ລະແຊງມັນກໍຈະມີຮີດຄອງປະເພນີຫຼາຍໆຢ່າງກໍຈະແຕກຕ່າງກັນອອກໄປ, ແຕ່ວ່າເວົ້າລວມໆແລ້ວເນາະ ປະມານ 99 ເປີເຊັນເນາະ ອາຄາມັນຈະມີຄວາມຄ້າຍຄືກັນຢູ່ແລ້ວເນາະ, ບໍ່ວ່າພາສາປາກເວົ້າ ຮີດຄອງປະເພນີ ຫຼືວ່າການນຸ່ງຖືແມ່ນຫຍັງກໍແລ້ວແຕ່ເນາະ ສ່ວນຫຼາຍກໍຈະຄືກັນເນາະ. ແລ້ວນະຕອນນີ້ເຮົາຊິມາເວົ້າເຖິງ ຄືຖ້າໃຜເຄີຍເບິ່ງຄລິບປະມານປີກາຍນີ້ເນາະ ເຄີຍເຮັດຄລິບກ່ຽວກັບວ່າ ເລື່ອງຊົນເຜົ່າອາຄາແຕ່ງງານແລ້ວບໍ່ນອນນຳກັນບໍ ຫຼືວ່າແນວນີ້ແນວນັ້ນ ກ່ຽວກັບຊົນເຜົ່າອາຄາໃນເມື່ອກ່ອນເນາະ ແລ້ວເປັນຫຍັງຕ້ອງຄືບໍ່ນອນນຳກັນບໍ ຫຼືວ່າວິທີການຈີບກັນຂອງບ່າວສາວຂອງອາຄາໃນສະໄໝກ່ອນເປັນຈັ່ງໃດເນາະ. ມື້ນີ້ເຮົາຊິມາເລົ່າໃຫ້ທຸກຄົນໄດ້ຟັງກັນ ພໍດີວ່າອາມ່າເຮັດຕົວນີ້ເນາະ ເຮັດອັນສ້າງເຂົ້າເປືອກ ກໍເລີຍວ່າຊິອະທິບາຍໃຫ້ທຸກຄົນໄດ້ຟັງກັນ. ຄືຢ່າງທີ່ຂ້ອຍບອກໄປເນາະ ຊົນເຜົ່າອາຄາມັນມີຫຼາຍແຊງ ແລ້ວກໍຕອນນີ້ເຮົາຊິມາເວົ້າເຖິງແຊງອາຄາເນາະ ກ່ຽວກັບວິທີການຈີບກັນຂອງບ່າວສາວໃນສະໄໝກ່ອນ ກໍຄືຕາມທີ່ຂ້ອຍສຶກສາມາເນາະ ແຕ່ວ່າຕົວເອງກໍບໍ່ເຄີຍຜ່ານ ບໍ່ຜ່ານ ເພາະວ່າຄືຂ້ອຍເຕີບໂຕມາໃນເມືອງຕະຫຼອດຫັ້ນນະ ກໍເລີຍວ່າບໍ່ຄ່ອຍໄດ້ລຶ້ງເຄີຍກັບຮີດຄອງແບບນີ້. ແຕ່ວ່າຕາມທີ່ຂ້ອຍສຶກສາມາຫຼາຍໆຄັ້ງຫຼາຍໆບ່ອນເນາະ ສຳລັບຊົນເຜົ່າອາຄາ ອາຄາຂ້ອຍເປັນແຊງຈີເປຍເດີທຸກຄົນເດີ ແຊງຈີເປຍ. ສະເພາະຢູ່ ສປປ ລາວເນາະ ມັນຈະມີ 12 13 ແຊງ ມັນຈະມີຈີເປຍບໍ ໂອໂລບໍ ອໍມາບໍ ລູມາບໍເນາະ. ມັນອາຄາ ເວົ້າງ່າຍໆຄືເປັນຊົນເຜົ່າອາຄາອອກໄປຍ່ອຍໆ ແຕກອອກໄປເນາະ ປະມານ 10 ກວ່າຊົນເຜົ່າຍ່ອຍອີກ. ສຳລັບອາຄາ ຄືການຈີບບ່າວສາວຂອງອາຄາ ສຳລັບແຊງຂ້ອຍເນາະ ອັນນີ້ໝາຍເຖິງແຊງຂ້ອຍເດີ ໃນເມື່ອກ່ອນນະ ວິທີການຈີບກໍຄື ຖ້າວ່າກໍລະນີບ່າວສາວເຂົາມັກຮັກກັນເນາະ ເຂົາຈະໄປລົມກັນຢູ່ບ່ອນ ເປັນບ່ອນທີ່ເກັບເຂົ້າເປືອກ ຫຼືເວົ້າງ່າຍຄືເລົ້າເຂົ້າ ຫຼືວ່າສ້າງເຂົ້າເປືອກແບບນີ້ແຫຼະທຸກຄົນເນາະ. ແຕ່ວ່າບໍ່ໝາຍຄວາມວ່າເວລາເຂົາມາລົມກັນຢູ່ພີ້ ແລ້ວກໍເຂົາຊິແບບວ່າຊິມີແມ່ນຫຍັງກັນເລີຍ ມັນບໍ່ແມ່ນເດີທຸກຄົນເດີ. ຄືຕາມຂະໜົບທຳນຽມຂອງຊົນເຜົ່າອາຄາແລ້ວບໍ່ດີ ເວລາຢູ່ຕໍ່ໜ້າພໍ່ແມ່ ຫຼືວ່າເວລາຢູ່ຕໍ່ໜ້າຜູ້ໃຫຍ່ເນາະ ເຮົາບໍ່ດີເວົ້າເລື່ອງອັນແບບວ່າເລື່ອງຊູ້ເລື່ອງສາວ ເລື່ອງກ່ຽວກັບຄວາມຮັກບໍ່ດີເວົ້າເນາະ ເຂົາຖື. ແຕ່ວ່າອັນນີ້ອາມ່າຟັງບໍ່ອອກ ຄືຕອນນີ້ອາມ່າຟັງບໍ່ອອກເນາະ ກໍເລີຍວ່າເວົ້າໄດ້ເນາະ ຢ່າງທີ່ບອກໄປເນາະ ຄືການທີ່ເຂົາຊິມານອນຢູ່ພີ້ນະ ທີ່ຈິງເຂົາມາລົມກັນ ມາໂອ້ມາລົມກັນເນາະ ຄືຄົນສະໄໝນີ້ຊິໄປເດດກັນ ໄປດິນເນີບໍ ໄປດູໜັງ ໄປເບິ່ງໜັງແມ່ນຫຍັງບໍ ຫຼືວ່າໄປທ່ຽວນຳກັນບໍ ປະມານນັ້ນແຫຼະ. ແຕ່ວ່າຍ້ອນກັບໄປຊ່ວງໄລຍະນັ້ນກໍບໍ່ໄດ້ມີແມ່ນຫຍັງຈະເລີນເນາະ ກໍເລີຍວ່າຕ້ອງໄດ້ລົມກັນແບບນີ້. ແລ້ວກະສົມມຸດເນາະ ມີຜູ້ບ່າວຕ່າງບ້ານເນາະ ມາຫຼິ້ນຢູ່ບ້ານຂ້ອຍຊີ້ນະ ເຂົາກໍ ທາງຊາວໜຸ່ມບ້ານຂອງບ້ານອັນນີ້ ເຂົາກໍຈະຫາຜູ້ສາວເນາະ ມາໃຫ້ນອນ ມາໃຫ້ລົມນຳເຈົ້ານະ. ທີ່ຈິງກໍບໍ່ແມ່ນແຕ່ສອງຕໍ່ສອງເດີ ຈະມີຊາວໜຸ່ມບ້ານແມ່ນຫຍັງກໍມາຫຼິ້ນນຳກັນເນາະ ມາລົມກັນ ວ່າມັກກັນບໍ່ ຮັກກັນບໍ່ ກໍລົມກັນໄປປະມານນີ້ນະທຸກຄົນ. ບໍ່ໝາຍຄວາມວ່າບໍ່ໃຫ້ຄິດວ່າມາຢູ່ນຳກັນແລ້ວຊິມີແມ່ນຫຍັງກັນ ມັນບໍ່ແມ່ນເດີທຸກຄົນເດີ. ອັນນີ້ເຂົ້າໃຈມາ ສຳລັບ ຄວາມຮັກຂອງຊົນເຜົ່າອາຄາຄ່ອນຂ້າງບໍລິສຸດເນາະ ຄ່ອນຂ້າງບໍລິສຸດເລີຍແຫຼະ ຄືລົມໃຜແລ້ວກໍຕ້ອງເອົາເລີຍເນາະ. ສ່ວນຫຼາຍບັນຫາທີ່ເຂົາ ເມື່ອກ່ອນເຄີຍແບບວ່າຂ້າຕົວຕາຍບໍ ກິນຢາຕາຍບໍເນາະ ສາເຫດມາຈາກວ່າ ທາງຝ່າຍຊາຍແບບວ່າເລີກຜູ້ຍິງໄປບໍ ປະມານນີ້ແຫຼະທຸກຄົນ. ທີ່ຈິງອາຄາສ່ວນຫຼາຍຈະເປັນຄົນຮັກດຽວໃຈດຽວເດີທຸກຄົນເດີ ບໍ່ວ່າໄປຮັກຜູ້ຍິງອາຄາ ຫຼືວ່າໄປຮັກຜູ້ຊາຍອາຄາເນາະ ເປັນຄົນທີ່ຄ່ອນຂ້າງຮັກດຽວໃຈດຽວ. ແຕ່ວ່າມາເຖິງປັດຈຸບັນນີ້ກໍເວົ້າບໍ່ໄດ້ເນາະ ມັນກໍຈະປ່ຽນໄປຕາມສັງຄົມນະ. ໂອເຄ ແລ້ວກໍ ນີ້ເນາະ ເມື່ອກີ້ເຮົາເວົ້າເຖິງອັນນັ້ນລະ ເມື່ອກີ້ເຮົາເວົ້າເຖິງເລື່ອງອັນລົມກັນແມ່ນເນາະ ຄືມັນບໍ່ໝາຍຄວາມວ່າຊິຢູ່ນຳກັນສອງຕໍ່ສອງ ຢ່າງທີ່ຂ້ອຍບອກໄປ ແຕ່ວ່າຖ້າວ່າຄືນແລກໆ ສົມມຸດວ່າຜູ້ບ່າວຜູ້ສາວ ຜູ້ບ່າວຫັ້ນນະ ຜູ້ບ່າວຕ່າງບ້ານມາຫຼິ້ນຊີ້ນະ ເຂົາກໍຈະມີຊາວໜຸ່ມບ້ານມາຫຍັງ ມາຢ້ຽມມາຢາມຢູ່ແລ້ວ ປະມານສອງສາມຄືນເນາະ. ຫຼັງຈາກນັ້ນແລ້ວກະລົມກັນໄປ ໃນເມື່ອກ່ອນເນາະ ອັນນີ້ຕາມທີ່ເຄີຍເຫັນມາ ລົມກັນໄປ ສ່ວນຫຼາຍກໍບໍ່ຮອດປີ ເຂົາຈະແຕ່ງງານກັນໝົດແລ້ວ ສຳລັບຊົນເຜົ່າອາຄາເນາະ. ມາເຖິງປັດຈຸບັນນີ້ກໍຕ້ອງໃຊ້ເວລາເບິ່ງກັນຍາວໆ ແຕ່ໂອກາດແບບຊິປະຊິຮ້າງກັນຄ່ອນຂ້າງຍາກເດີ ໃນເມື່ອກ່ອນເດີທຸກຄົນເດີ. ອັນນີ້ສຳລັບແຊງຂ້ອຍ ແລ້ວກໍບາດນີ້ ບາງແຊງສຳລັບຊົນເຜົ່າອາຄາເນາະ ກໍບໍ່ໝາຍຄວາມວ່າຊິມານອນຢູ່ພີ້ ຄືແຊງຂ້ອຍຄືກັນເນາະ. ກໍລະນີວ່າເຮົາບໍ່ມານອນເລົ້າເຂົ້າແບບນີ້ນະ ເຂົາກໍຈະໄປນອນເຮືອນຂອງຝ່າຍຜູ້ຍິງເດີ ຝ່າຍຜູ້ຍິງເນາະ ເຂົາກໍຈະໄປນອນ ຈະໄປລັກນອນນະ ບໍ່ໃຫ້ພໍ່ແມ່ຮູ້ແຫຼະ ເຂົາກໍໄປລັກນອນ ແລ້ວກໍປະມານກາຍຂັນເທື່ອທີສອງ ເຂົາກໍຈະອອກກັບໄປເນາະ ກັບໄປນອນເຮືອນຕົວເອງ ສຳລັບຜູ້ຊາຍເນາະ. ແລ້ວກະສຳລັບມັນຈະມີແຊງອັນໜຶ່ງ ຄືອາຄາປູລີເນາະ ປູລີເນາະ ແຊງປູລີ ມັນຈະຢູ່ທາງອັນອຸດົມໄຊ ຈະຢູ່ທາງອັນເມືອງຫຼາ ແຂວງອຸດົມໄຊເນາະ. ແລ້ວກະມີທາງອັນຜົ້ງສາລີເນາະ ທາງເມືອງຂວາເບາະເນາະ ມັນຈະມີອັນແຊງປູລີເນາະ ສຳລັບອັນການລົມສາວຂອງ ການຈີບກັນຂອງບ່າວສາວເນາະ ກໍຄືຝ່າຍຜູ້ຊາຍນະ ສາມາດເອົາຜູ້ຍິງມານອນທາງເຮືອນຕົວເອງໄດ້ເນາະ. ແຕ່ວ່າຖ້າເປັນເຜົ່າຂ້ອຍ ຖ້າເປັນອາຄາແຊງຕີປຽນນີ້ບໍ່ໄດ້ ເພາະວ່າຍັງຖ້າບໍ່ທັນໄດ້ຜ່ານການແຕ່ງງານເທື່ອນະ ບໍ່ດີເນາະ ຖືໃນເມື່ອກ່ອນ ແຕ່ວ່າປັດຈຸບັນນີ້ກໍບໍ່ເປັນຫຍັງແລ້ວເນາະ. ແລ້ວກໍເຂົາສາມາດເອົາອັນມານອນເຮືອນຂອງອັນຝ່າຍຊາຍໄດ້ ຢ່າງທີ່ບອກໄປ ສຳລັບແຊງປູລີເດີນີ້ເດີ ປູລີ ປູລີ. ແລ້ວກໍອີກຢ່າງຄື ຖ້າວ່າມີກໍລະນີຜູ້ບ່າວມາຕ່າງບ້ານເນາະ ມາທ່ຽວບ້ານ ມາຈີບສາວຢູ່ບ້ານອື່ນຊີ້ນະ ສົມມຸດວ່າຂ້ອຍເປັນແຂກ ເປັນເຈົ້າພາບເນາະ ເປັນເຈົ້າພາບແລ້ວມີຕາກ້ອງຊີ້ນະ ມາເຮືອນຂ້ອຍເນາະ ເປັນບ່າວເນາະ ເຂົາຢາກໄປລົມສາວກໍ ຂ້ອຍເນາະ ຜູ້ເປັນເຈົ້າພາບເຮືອນຫັ້ນນະ ສາມາດພາຕາກ້ອງນີ້ໄປລົມໄດ້ ຫຼືວ່າເອົາເຂົາມານອນຢູ່ເຮືອນເຮົາໄດ້ຄືກັນເນາະ. ອັນນີ້ຄືແຊງປູລີ ຫຼືວ່າໄປນອນຢູ່ເຮືອນຝ່າຍອັນຜູ້ຍິງກໍໄດ້ຄືກັນເນາະ ອັນນີ້ບໍ່ຖືເນາະ. ແລະຍັງມີອີກຫຼາຍໆແຊງເນາະ ທີ່ເຮົາບໍ່ສາມາດເວົ້າເຖິງໄດ້ ນີ້ຄື ແລ້ວກໍມີບາງແຊງກໍສາມາດແບບວ່າ ສົມມຸດເນາະ ສົມມຸດຜູ້ບ່າວຜູ້ສາວກໍໄປນອນເລົ້າເຂົ້າແບບນີ້ນະ ແລ້ວກໍຄັນຜູ້ສາວໜີກັບບ້ານປະຜູ້ບ່າວຊີ້ນະ ເຂົາແບບວ່າຊິປັບໃໝເປັນ ບໍ່ແມ່ນປັບໃໝໄປເປັນເງິນເປັນຄຳຫຍັງດອກ ເຂົາຊິປັບໃໝເປັນອັນເຫຼົ້າຂາວບໍຊີ້ນະ ເຫຼົ້າຂາວແກ້ວໜຶ່ງບໍ ຢາສູບຊອງໜຶ່ງບໍຊີ້ນະ ທາງຊາວໜຸ່ມບ້ານເພິ່ນເດ້ ເພາະວ່າເພິ່ນເປັນການໃສ່ໂທດຫັ້ນນະ ເປັນຫຍັງແບບວ່າບໍ່ໃຫ້ກຽດຜູ້ບ່າວຕ່າງບ້ານບໍຊີ້ນະ ບໍ່ໃຫ້ກຽດຜູ້ຊາຍຕ່າງບ້ານທີ່ມາລົມຫັ້ນນະ. ຄືຖ້າເຮົາສົມມຸດເນາະ ສົມມຸດມັນເປັນແບບຊີ້ນະ ທາງອັນຊາວໜຸ່ມບ້ານຂອງບ້ານໜຶ່ງໆເນາະ ເອົາຜູ້ສາວມາໃຫ້ອີກຊາວໜຸ່ມບ້ານອັນໜຶ່ງມາໃຫ້ລົມກັນຫັ້ນນະ ຖ້າວ່າຝ່າຍຍິງບໍ່ພໍໃຈເນາະ ບໍ່ພໍໃຈແລ້ວບໍ່ເຕັມໃຈຊິຢາກລົມເຂົານະ ສາມາດກັບໄປໄດ້ເນາະ ກັບໄປໄດ້ ບໍ່ເປັນຫຍັງ ບໍ່ໄດ້ບັງຄັບກັນນະ. ອັນນີ້ຄືຄວາມຮັກແບບບໍລິສຸດເນາະ. ໂອ້ຍ ອັນນີ້ກໍພໍດີເຮົາມີໂອກາດໄດ້ເວົ້າເຖິງນີ້ເນາະ ພໍດີເຮົາສັ່ງເຫຼົ້າເຂົ້າ ກໍເລີຍວ່າ ອະທິບາຍວ່າຄວາມທີ່ໄປທີ່ມາເນາະ. ມາເຖິງປັດຈຸບັນນີ້ກໍຫຼາຍໆຢ່າງມັນກໍປ່ຽນໄປ ຄືເດັກນ້ອຍສະໄໝນີ້ກໍຫັນໄປເນາະ ໄປລົມກັນແບບຕາມສະໄຕນີ້ແຫຼະ ຄືບໍ່ໄດ້ຖືແລ້ວເນາະ ຄືຕາມປະເພນີຂອງສັງຄົມໄປໝົດແລ້ວທຸກຄົນ ບໍ່ເປັນຫຍັງລະ. ນີ້ ເຫັນໄໝ? ປີນີ້ເຮົາບໍ່ໄດ້ເຂົ້າຫຼາຍເດີ ປີນີ້ບໍ່ໄດ້ເຮັດຫຼາຍນະ ມີແຕ່ປະມານ 37 ເປົາ ຖືກໝູປ່າ ຖືກຕົວງົວ ມັນຫຍັງກິນໄປໝົດ ກໍເລີຍວ່າ ບໍ່ໄດ້ຫຼາຍ. ເປັນຫວັດພີ່ນ້ອງ ເປັນຫວັດ ເປັນຫວັດສາມສີ່ມື້ລະ. ໂອ້ ແຮງ ບໍ່ແມ່ນເປັນໂຄວິດ ແຕ່ວ່າເປັນຫວັດ. ອັນນີ້ບັນຍາກາດຍາມແລງໆ ໃກ້ໆຊິຄ່ຳແລ້ວພີ່ນ້ອງ. ມາຊ່ວຍແມ່ ຄືບໍ່ມີພໍ່ເດ້ ພໍ່ເສຍໄປແລ້ວ ແຕ່ວ່າຂ້ອຍບໍ່ຄ່ອຍຮູ້ເຮັດເລື່ອງພວກນີ້ນະ ມີແຕ່ອາມ່າເພິ່ນຮູ້ ຊ່ວຍອາມ່າ. ມາພີ້ ນີ້ແຫຼະບັນຍາກາດຢູ່ບ້ານ ກໍຈະມີສຽງເປັດສຽງໄກ່ທີ່ກຳລັງຊິເຂົ້ານອນ ແລ້ວມີສຽງເດັກນ້ອຍກຳລັງຮ້ອງໄຫ້ຕາມພາສານີ້ແຫຼະເນາະ ບ້ານໆ ທຸກຄົນເອີຍ. ຜູ້ໃດຢາກມາສຳຜັດໜ້າໜາວແບບນີ້ພໍດີເໝາະ ມື້ໜ້າເນາະ ໂຄວິດຫາຍດີໆ ແລ້ວຄ່ອຍມາ. ຍິນດີຕ້ອນຮັບນະ ບໍ່ມີຫຍັງກໍມີນ້ຳຊາໃຫ້ກິນຢູ່ ມີທີ່ໃຫ້ນອນເນາະ ບໍ່ເປັນສັງ ມາໄດ້ ມາໄດ້. ໄອ້ລິງ ມາພີ້ ເຮີ້ຍ ມາ. ຄືເລື່ອງວັດທະນະທຳ ຫຼືວ່າການຮີດຄອງປະເພນີ ການເຊື່ອຖືຂອງແຕ່ລະເຜົ່າມັນບໍ່ຄືກັນເດີທຸກຄົນເດີ. ແຕ່ລະເຜົ່າມັນກໍຈະລ້ວນມີຄວາມສວຍງາມຢູ່ໃນຕົວຂອງມັນຢູ່ແລ້ວນະ. ຄືສຳລັບແຊງອາຂ່າ ອາຂ່າຈີເປຍ ຄືຂ້ອຍເວົ້ານະ ເປັນແຊງຂ້ອຍເນາະ ອາຂ່ານີ້ ຄືແຖວເຂົາເວົ້າກັນວ່າ ຖ້າຜູ້ໃດເນາະ ຕັ້ງແຕ່ເກີດມາບໍ່ເຄີຍໄປນອນເລົ້າເຂົ້ານຳຜູ້ສາວຈັກເທື່ອເນາະ ເຂົາວ່າແບບຂຶ້ນສະຫວັນບໍ່ໄດ້ເນາະ. ອັນນີ້ຄືເຂົາຢອກລໍ້ກັນ ຫຼືວ່າເຂົາເວົ້າມ່ວນເວົ້າອັນນັ້ນຊື່ໆດອກເນາະ. ຄືອັນນັ້ນ ຂ້ອຍມີເອື້ອຍສອງຄົນ ແມ່ຕາກ້ອງມັກເວົ້າໃຫ້ຟັງວ່າເນາະ ຖ້າແບບເປັນບ່າວເປັນສາວແລ້ວ ບໍ່ເຄີຍພາຜູ້ສາວໄປນອນເລົ້າເຂົ້າຈັກເທື່ອນີ້ ດຽວຕາຍໄປນີ້ຂຶ້ນສະຫວັນບໍ່ໄດ້ໃດ໋ ເຂົາວ່າຈັ່ງຊີ້. ດຽວຖ້າເບິ່ງນຳ ບໍ່ເຄີຍໄປຈັກເທື່ອ. ທີ່ຈິງຂ້ອຍກໍທັນ ແຕ່ວ່າເນື່ອງຈາກວ່າເຮົາໃຊ້ຊີວິດແບບຄົນເມືອງມາ ຢູ່ໃນເມືອງມາຕະຫຼອດ ກໍເລີຍວ່າບໍ່ຄ່ອຍມີໂອກາດໄດ້ສຳຜັດຜູ້ສາວແບບນີ້. ເວົ້າແມ່ ອາມ່າຊິເວົ້າແມ່ນຫຍັງ? ແມ່ບອກວ່າ ດຽວຊິແປໃຫ້ຟັງເນາະ. ແມ່ບອກວ່າມີລູກກໍເຮັດບໍ່ເປັນ ເພາະວ່າບໍ່ເຄີຍໃຊ້ຊີວິດແບບນີ້ເນາະ ຕ້ອງໄດ້ເຮັດເອງ. ຜົວກໍບໍ່ມີ ຜົວຕາຍປະແລ້ວພຸ້ນນະ. ມັນຊິບໍ່ງາມ ມັນຊິບໍ່ສົມບູນແບບຄືຜູ້ຊາຍເຂົາເຮັດດອກ ແຕ່ວ່າຢ່າງໃດກໍສາມາດໃຊ້ເຂົ້າເປືອກໄດ້. ແມ່ເພິ່ນບອກຈັ່ງຊີ້ເນາະ. ອັນນີ້ແຖມອີກໜ້ອຍໜຶ່ງ. ແມ່ເພິ່ນບໍ່ຮູ້ພາສາເດີ ບໍ່ຮູ້ພາສາລາວເນາະ. ຄືບາງຄຳຮູ້ ບາງຄຳຮູ້ ແຕ່ວ່າສ່ວນຫຼາຍກໍບໍ່ຮູ້ຫັ້ນນະ. ເນື່ອງຈາກວ່າບໍ່ຄ່ອຍມີໂອກາດ ບໍ່ເຄີຍຮຽນໜັງສືໄປໄດ້ມື້ວັນດຽວເນາະ. ບໍ່ຮູ້ຕົວ ກ ບໍ່ຮູ້ຕົວ ຂ ຫຍັງແຫຼະ ບໍ່ຮູ້ຕົວເລກມີຫຍັງເລີຍເນາະ. ເພິ່ນກໍມີໂທລະສັບໃຊ້ເດ້ເນາະ ໂທລະສັບຢູ່ກໍໄດ້. ມາຊະ ດຽວຊິໄປເສຍເບິ່ງໂທລະສັບອາມ່າ ນີ້ ວິທີການຈື່ຂອງອັນ ວິທີການຈື່ເບີໂທຂອງອາມ່າເນາະ ເພິ່ນບໍ່ຮູ້ຕົວເລກເດ້ ເພິ່ນຊິເຮັດສັນຍະລັກເປັນໄວ້ນີ້. ນີ້ຄືມັນມີສີ່ຂີດ ຂີດ ຂີດ ສີ່ຂີດແບບນີ້ນີ້ ນີ້ຄືສີ່ຂີດແບບນີ້ຄືເບີໂທຂອງແມ່ຕາກ້ອງ ສອງຂີດນີ້ຂອງໃຜຮູ້ ແລ້ວກໍສີ່ຂີດ ນີ້ ອັນນີ້ກໍບວກ ບວກ ບວກ. ອັນນີ້ຄືວິທີການບັນທຶກຊື່ ຫຼືວ່າວິທີການຈື່ຈຳ ວ່າເວລາຊິໂທຫາໃຜ ເພິ່ນຊິຈື່ແບບນີ້ເນາະ ເພິ່ນບໍ່ຮູ້ຕົວເລກເດ້. ເພິ່ນບໍ່ມີໂອກາດໄດ້ຮຽນເດ້ ແຕ່ວ່າເຂົາສາມາດໃຊ້ແບບນີ້ ຮັບໄດ້ກໍໂທໄດ້ຢ່າງດຽວ ບໍ່ຮູ້ເຮັດອັນອື່ນ. ຊິແລ້ວແລ້ວຕົວນີ້. ເອົາ ອີລິງມາ ໂອ້ຍ ມາ ມາ. ນີ້ກໍຈະເປັນບ່ອນທີ່ປະຕູເນາະ ປະຕູ ປະຕູ ຫຼືວ່າບໍ່ສະເພາະແຕ່ວ່າອັນຄູ່ບ່າວສາວທີ່ຊິມານອນເນາະ ຄື ເມື່ອກ່ອນຈື່ໄດ້ວ່າ ສຳລັບເຜົ່າອື່ນຂ້ອຍບໍ່ແນ່ໃຈປານໃດເນາະ ແຕ່ວ່າສຳລັບອາຂ່າແຊງໄຂວ້ນະ ມັນຈະ ເວລາເຂົາຈະເຮັດແຂ້ວແດງເນາະ ແຂ້ວແດງຄືເຂົາຈະເອົາອັນຂີ້ມົດ ຈະໄປເອົາຂີ້ມົດ ຂີ້ມົດເປັນກ້ອນໆຫັ້ນນະ ເຂົາເອີ້ນແມ່ນຫຍັງວະ ອັນນັ້ນມາເຮັດຍ້ອມສີ ສີແດງເລີຍ. ເມື່ອກ່ອນນະ ດຳປິກຄືຜີເລີຍ ຄົນອາຂ່າມັກແຂ້ວດຳ ອາມ່າກໍເຮັດ ແຕ່ວ່າຕອນນີ້ມັນຫາຍໝົດແລ້ວ ຍັງເທົ່າເດີມ ວ່າຊະ ນີ້ໆ ມາເບິ່ງ ແຂ້ວນີ້ບໍ່ແມ່ນອາມ່າບໍ່ຖູແຂ້ວເດີ ອັນນີ້ມັນຄືແຂ້ວທີ່ເຂົາຍ້ອມສີຕອນສະໄໝເປັນສາວເດ້. ນີ້ ອັນນີ້ຄືເປັນແບບເປັນການດັດຟັນຂອງຕອນນີ້ນະ ຂອງຄົນສະໄໝໃໝ່ ສະໄໝໃໝ່ນີ້ມັນຈະລັກສະນະກັນດຽວກັນເລີຍ ແຕ່ວ່າແມ່ເຂົາຈະໃຊ້ສີດຳເນາະ ມັນຄືມັນຈະມີຂອງທຳມະຊາດ ແລະ ມັນຄືຂີ້ມົດນະ ມັນຢູ່ໃນຮັງຂອງມົດເນາະ ເປັນກ້ອນໆເນາະ ເອົາຕົວນັ້ນມາຕຳໆໆໆ ແລ້ວກໍມາປະສົມໃສ່ສົ້ມ ແລ້ວກໍທາເນາະ ວິທີການແບບວ່າເຮັດແຂ້ວແດງເນາະ. ນີ້ຜ່ານມາຈັກປີເທື່ອແມ່ນເດ? ຕັ້ງແຕ່ອາຍຸ 13 ປີ ຕອນນີ້ 60 ແລ້ວ ຄິດເບິ່ງແມ ຕອນເປັນສາວຂຶ້ນມາໃຫ້ເພິ່ນໃສ່ ຜູ້ໃດອັນດັດຟັນດ້ວຍສີແບບນີ້ເນາະ ເຂົາວ່າ ໂອ້ໂຫ ສຸດຍອດຄວາມງາມ ຍ່ຽວ ອັນແບບວ່າ ເວລາຍິ້ມມານີ້ແຂ້ວດຳປີ ຄືຜີເລີຍນະ. ນີ້ຄືອັນມົນສະເໜ່ຂອງຄົນບູຮານເນາະ ຂອງຄົນຍຸກເກົ່າຂອງອາຂ່າເນາະ ມັນຈະມີສະເໜ່ໃນຕົວຂອງມັນ ແຟຊັນແຕ່ລະຍຸກແຕ່ລະສະໄໝມັນກໍຈະປ່ຽນໄປ. ອັນນີ້ຄືຍຸກເລີຍວ່າຍຸກ 80 ຍຸກ 70 ພຸ້ນແຫຼະ ຍຸກ 70 ເນາະ. ໂອເຄ ນີ້ສຳລັບປະຕູນີ້ເຮົາຈະເຮັດມື້ອື່ນ ມັນຊິຄ່ຳແລ້ວ ແມ່ບອກແບບນີ້ເນາະ. ອັນນີ້ຄືເອົາໄວ້ເນາະ ດຽວ ແລ້ວກໍມຸງຫຼັງຄາອີກ ມື້ອື່ນນີ້ໜ້າຈະແລ້ວແລ້ວ ແລ້ວກໍເຫຼືອເນາະ ກໍຊິເອົາເຂົ້າມາໃສ່ໄດ້ເລີຍ ເກັບໄວ້ ຄືຢ່າງທີ່ບອກໄປ ອາຂ່າກໍຈະເກັບໄວ້ແບບວ່າໃຫ້ກົມປີເລີຍເນາະ ບໍ່ຕ້ອງໄດ້ໄປຊື້ນະ ເກັບໄວ້ປີນີ້ ແລ້ວກໍຮອດລະດູຂອງປີໜ້າ ເກັບກ່ຽວແລ້ວ ແລ້ວກໍຈຶ່ງມາກິນໝົດ ແລ້ວຈຶ່ງມາໃສ່ເນາະ. ສ່ວນຫຼາຍບໍ່ໝົດ ຄືເຮືອນຂ້ອຍຍັງ 14 ປາວເນາະ ຂອງປີກາຍຍັງບໍ່ແລ້ວ ບໍ່ໝົດເທື່ອເນາະ ຍັງຫຼາຍຢູ່. ແລ້ວກໍຂອງປີນີ້ກໍມາຮອດແລ້ວນີ້ ຢ່າງໜ້ອຍກໍບໍ່ວ່າໂລກຊິເກີດພາວະແມ່ນຫຍັງກໍແລ້ວແຕ່ເນາະ ຊິເກີດແມ່ນຫຍັງກໍແລ້ວແຕ່ນະ ຢ່າງໜ້ອຍເຮົາມີເຂົ້າກິນເນາະ ຢູ່ໄດ້ປີໜຶ່ງ ປີໜຶ່ງ ບໍ່ຕາຍແນ່ນອນ. ນີ້ຄືວິຖີຊີວິດບ້ານໆ ແລ້ວກໍໄດ້ມາເລົ່າເຖິງຄວາມຫຼັງ ຄວາມເກົ່າ ແລ້ວກໍຄວາມຊົງຈຳກ່ຽວກັບຂອງຄົນອາຂ່າໃນຍຸກກ່ອນວ່າ ວິທີການໃຊ້ຊີວິດເປັນແບບໃດ ວິທີການຈີບກັນຂອງບ່າວສາວເປັນຈັ່ງໃດເນາະ. ເຮົາກໍໄດ້ເລົ່າໃຫ້ທຸກຄົນໄດ້ຟັງກັນເນາະ. ຖ້າໃຜມັກຄລິບແບບເລື່ອງລາວວິຖີຊີວິດບ້ານໆ ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຂ່ານ້ອຍໄວ້ເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນເນາະ. ໂອເຄ ດຽວເຈີກັນໃນຄລິບໜ້າ. ສະບາຍດີ ອາມ່າ ສະບາຍດີ ສະບາຍດີ.